ນີ້ ແມ່ຢາຂຽວໝາກ ແມ່ພູຂຽວໝາກ. ແລ້ວກໍມາ ໄດ້ຊ່າງລູກເອີຍ ໄປຕາມເພງ ຂ້ອຍວ່າທຸກຍາກນັ້ນນະ ຄັນບໍ່ໄປກໍບໍ່ມີອະໄລຫັ້ນ. ບໍ່ໄປກໍບໍ່ມີ ບໍ່ໄດ້ກິນເນາະ. ບໍ່ໄດ້ກິນ ຈົນອົດໝາກແຕ່ວານນີ້. ອົດໝາກເລີຍ. ບໍ່ມີຜູ້. ປູກເອົາບໍ່ໄດ້ບໍ່? ກໍໄດ້ຫັ້ນ ຫາກມັນບໍ່ຢູ່ ຫາກປູກທົ່ງນານີ້ ມັນນ້ຳຖ້ວມ. ນ້ຳຖ້ວມມັນບວມເນາະ. ມັນເປັນຂີ້ດິນບວມ ແລ້ວມັນຕາຍ. ມັນຕາຍ ກໍເຮືອນລາວກໍເພພັງໝົດແລ້ວເນາະ. ສົງສານລາວຢູ່. ສະພາບເຮືອນຊາວນາງກໍແບບນີ້ແຫຼະ. ສະພາບເຮືອນຊາວນາງເດີ. ບໍ່ໄດ້ທຳໄດ້ກໍ ຮັບເອົາເນາະ ຜູ້ໃດຮັບບໍ່ໄດ້ຄືວ່າແຫຼະ ເປັນໝູ່ກັນກໍໄດ້. ຜູ້ໃດຮັບໄດ້ນະຮັບເອົາ. ແມ່ນ. ນີ້ແຫຼະ ເຮືອນຍາຍນີ້ກໍ ໂອ້ ລຳບາກເນາະ. ໂອ້ຍ ມັນທຸກນີ້ແຫຼະລູກເອີຍ. ເປັນໝູ່ຮູ້ຈັກ ຫຼືເປັນຄູ່. ທຸກຍາກ ແລ້ວກໍບໍ່ມີໄປຊ່າງແລ້ວ. ເຂົ້ານ້ຳນີ້ອຶດຢູ່ບໍ່ຍາຍ? ອຶດໄດ໋. ແຕ່ລະປີໃດ໋? ເອົ້າ ມັນບໍ່ຫຼາຍນີ້ ແຕ່ນີ້ໂລດນີ້. ໂອ້ ປີນີ້ຢືມເຂົ້າເຂົາສີ່ສອບແລ້ວນະ. ຢືມສີ່ສອບແລ້ວ. ຢືມສີ່ສອບ. ຍັງບໍ່ທັນໄດ້ກ່ຽວຢູ່ນີ້. ຍັງບໍ່ທັນກ່ຽວ. ສີ່ສອບນີ້ຊິໄດ້ຮອດບໍ່ເດືອນໜຶ່ງ? ໂອ້ຍ ບໍ່ຮອດດອກ ຫຼາຍຄົນ ລູກຫຼານມາກໍເຂົາກິນ. ອໍ ແຊວໆ. ຄົນຫຼາຍ. ຂາຍນຳບໍ່ຍາຍ? ບໍ່ໄດ້ຂາຍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຂາຍເດ້ ມັນຫາກໜ້ອຍດຽວ. ຈະເພາະກິນເນາະ. ກິນ ອັນນາປີນີ້ກໍຈຸເຂົ້ານາແຊງ. ມັນກໍບໍ່ຫຼາຍ ນາແຊງຫັ້ນ 4 ໄຮ່. ກໍຄືວ່າແຫຼະ ທຸກຍາກ ໂພຍບໍ່ພຽງພໍ ຄືດຽວນີ້ແຫຼະນີ້. ອັນນີ້ກໍໃຊ້ແຕ່ຝຸ່ນຂີ້ງົວ. ຝຸ່ນຄອກທຳມະຊາດເນາະ. ຝຸ່ນຄອກທຳມະຊາດນີ້ນະ. ກໍເຮືອນລາວກໍເປັນຮູເປັນປ່ອງໝົດແຫຼະ. ໃສ່ສອງສອບ. ໃສ່ສອງສອບ. ມັນບໍ່ມີ ຈັ່ງວ່າມັນບໍ່ມີເງິນຊື້ ໄດ້ຊິຊື້ເຂົ້າກິນ. ອັນໃດຊິຊື້ເຂົ້າກິນ ອັນໃດຊິ ຊິຊື້ຂຽວໝາກ ຊິຊື້ແນວຂຽວໝາກກໍຍັງບໍ່ມີເນາະ. ຊື້ແນວຂຽວໝາກ. ຄັນບໍ່ຂຽວກໍບໍ່ແລ້ວເນາະ. ບໍ່ໄດ້ເດ້ລູກ. ບໍ່ແລ້ວ. ຢາກນະ. ມັນຢາກເນາະ ຄືເຮົາເຄີຍກິນນັ້ນແຫຼະ. ນີ້ແຫຼະ. ມາ ແມ່ໄປຊ່ວຍເຂົ້າໃຫ້ລູກກິນ. ໂອ້ ແມ່ໄປຊ່ວຍເຂົ້າ ຊ່ວຍທາງໃດ ພຸ້ນບໍ່? ນີ້ແຫຼະ. ໂອ້ ເຂົ້າ ເຂົາໜຶ້ງເຂົ້າ. ນັ່ງສຳພາດສາວນາງຢູ່ນີ້ກໍໄດ້. ຢູ່ເຮືອນບໍ່ໄດ້ປ່ຽນບັນຍາກາດ. ປ່ຽນບັນຍາກາດ. ຝົນຕົກກໍປຽກ. ແຫ້ງມື້ນີ້ແຫຼະເຮືອນກະ. ຮະ? ແຫ້ງມື້ນີ້ແຫຼະວ່າ. ແຫ້ງມື້ນີ້. ຫາກະແຫ້ງມື້ນີ້ແຫຼະ ຝົນຕົກກໍປຽກຄູ່ມື້ຫັ້ນແຫຼະ. ຝົນຕົກແລ້ວມັນຮົ່ວ. ແມ່ນ. ປຽກ ປຽກເບິດ. ໂອ້. ເຮົາກໍນອນໄປແບບບໍ່ມີຫັ້ນແຫຼະ ຊ່ຳບໍ່ມີຫັ້ນແຫຼະ. ປຽກໝົດ. ພໍ່ແພດສຳພາດທ່ານເດີ ຂ້ອຍຊິໄປຖ່າຍແມ່ຕູ້ເພິ່ນຊ່ວຍເຂົ້າເດີ. ໂອ້ ໂດຍ ໂດຍ ໂດຍ. ໂດຍ ໂດຍ. ນີ້ລະພີ່ນ້ອງເອີຍ ສາວນາງ ມາຫາສາວນາງອີກມື້ນີ້ ແລ້ວຊິມີອັນແນວມາຖາມສາວນາງ. ແຕ່ກ່ອນສາວນາງວ່າຢາກໄປເຮັດວຽກຢູ່ວຽງເນາະ. ມັນຍັງບໍ່ມີຄົນເອົານະ. ມື້ນີ້ນີ້ ອາດຊິມາແຈ້ງຂ່າວ ແຈ້ງຂ່າວເລື່ອງວຽກ. ເຈົ້າຊິໄປເຮັດຢູ່ບໍ່ລະ? ວຽກນະຢູ່ວຽງພຸ້ນລະ ແຕ່ວ່າຈະເປັນຮ້ານຂາຍເຝີ. ຂາຍເຝີ ຂາຍໄດ້. ຂາຍເຝີ ຂາຍເຂົ້າປຽກ. ໄດ້ຢູ່ຊັ້ນ. ກິນນຳເພິ່ນ ຢູ່ນຳເພິ່ນ ພັກນຳເພິ່ນນັ້ນແຫຼະ. ໂດຍ ໄປຊັ້ນກໍອາດໄດ້ຢູ່ເນາະ. ໄດ້ຢູ່ເນາະ. ໄດ້ຢູ່. ໂອ້ ໄດ້ຢູ່ວ່າຊັ້ນ ສາວນາງວ່າ ພີ່ນ້ອງເອີຍ. ຄັນວ່າເນາະ. ແຕ່ວ່າເລື່ອງ ຄັນເຮົາບໍ່ຮູ້ ເຮົາກໍຕ້ອງລອງເບິ່ງເນາະ. ແມ່ນ ແຕ່ເລື່ອງເງິນດຳເງິນເດືອນນີ້ກໍຍັງບໍ່ຮູ້ວ່າເທົ່າໃດ. ອັນນີ້ເພາະວ່າທາງອ້າຍກໍບໍ່ໄດ້ຖາມເພິ່ນລະອຽດຫັ້ນນະ. ແມ່ນ. ແຕ່ວ່າເອົາເບີໂທເພິ່ນໄວ້ຢູ່. ໂດຍ. ເພາະວ່າເພິ່ນກໍຫາຄົນງານໄປຊ່ອຍວຽກ ເພິ່ນວ່າ. ໂດຍ. ເພິ່ນກໍໄດ້ຕິດຕໍ່ມາຫາພໍ່ນ້ອງແພດ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ນີ້ກໍຊິເອົາເບີນັ້ນໃຫ້ສາວນາງຕິດຕໍ່ໄປຫາເພິ່ນ. ສົມມຸດວ່າໄປບໍ່ໄປກໍໃຫ້ຄຳຕອບເພິ່ນຫັ້ນນະເນາະ ສາວນາງ. ເຮົາກໍໄປລອງເບິ່ງ ຄັນເຮົາບໍ່ຮູ້ເຮົາກໍຕ້ອງລອງເບິ່ງ. ແມ່ນ ຕ້ອງລອງເບິ່ງເນາະ. ເຮັດໄດ້ຫຼືບໍ່ເຮັດບໍ່ໄດ້ເນາະ ເຮົາກໍຕ້ອງລອງເບິ່ງ. ໂອ້ ກິນເລີຍ ກິນເລີຍ. ເອົາໃຫ້ໃຜກິນ ໃຫ້ເຈົ້າໄດ້ກິນ. ອ້າວ ກິນເລີຍຍາຍ. ມາແຕ່ລະເທື່ອບໍ່ເຄີຍອອກເຂົ້າ ມາມື້ນີ້ອອກເຂົ້າ. ໂອ້ຍ. ຄືໄດ້ມາເຮືອນເພິ່ນນະ ເອົາມາແລ້ວຄຳໜຶ່ງກໍກິນ. ຍາຍ. ນີ້ເອົາໝົກປານີ້ໄປກິນເດີ. ຄຳໜຶ່ງ. ໂອ້ຍ ພີ່ນ້ອງເອີຍ ມາກັບຜູ້ຍາຍແຕ່ງພາເຂົ້າມາສູ່ກິນໄດ໋ ພີ່ນ້ອງເອີຍ. ແມ່ນເນາະ. ແມ່ສາວນາງ. ເຮົາກຳລັງເປີດໃຈຮັບຜູ້ບ່າວ ຜູ້ບ່າວກໍຂ້ອງໃຈວ່າຜູ້ໃດກໍວ່າສາວນາງເອົາຕາກ່ອນກັບຕາພາຍເນາະ ສາວນາງຍັງບໍ່ໄດ້ເອົາ ສາວນາງຍັງໂສດ. ເຂົ້າໃຈຜິດເນາະ. ແມ່ນ ເຂົ້າໃຈຜິດເບິດ. ເປີດໃຈຫາຜູ້ບ່າວ. ແມ່ນ ເປີດໃຈຫາຜູ້ບ່າວ ຍັງບໍ່ໄດ້ເອົາ ຍັງໂສດຄືເກົ່າ. ຍັງໂສດຄືເກົ່າ. ແມ່ນ. ເນາະ ກະແຕ່ວ່າຕອນນີ້ສາວນາງກະມີແຕ່ວ່າມື້ແລງສາວນາງກະໂທໄປລົມເພິ່ນລອງເບິ່ງເນາະ. ໂດຍ ໂດຍ. ເລື່ອງວຽກເລື່ອງງານ ຈົບຄລິບແລ້ວ ໂດຍ ໂດຍແມ່ ດຽວຈົບຄລິບແລ້ວຊິເອົາເບີໂທໃຫ້ສາວນາງ ເພາະວ່າຕິດຕໍ່ຫາເພິ່ນເນາະ. ໂດຍ ໂດຍ. ເລື່ອງເງິນດຳເງິນເດືອນ ເລື່ອງຢູ່ແບບໃດກິນແບບໃດກໍຖາມເພິ່ນ ເພາະວ່າເຮົາກໍຍັງບໍ່ທັນໄດ້ຖາມເພິ່ນລະອຽດ ພີ່ນ້ອງເອີຍ. ມັນບໍ່ມີເງິນຊື້ເບິ່ງ ມັນນອນເລີຍ. ເບິ່ງເພິ່ນແລ້ວ ເບິ່ງເພິ່ນກໍຕິດກະຕິດກະຕອນແທ້. ອ້າວ ພີ່ນ້ອງເອີຍ. ຂາດເນາະ ເຮົາລຸ ເຮົາບໍ່ໄດ້ລວຍ ເຮົາຈົນເນາະ. ເຮົາຈົນ ເຮົາເວົ້າຕົງໆເນາະ ເຮົາຈົນ ເຮົາບໍ່ໄດ້ລວຍ. ຮັບໄດ້ກໍຮັບເອົາ ຮັບບໍ່ໄດ້ກໍຄືວ່າເລື່ອນຜ່ານເນາະ. ແມ່ນ ແລ້ວກໍໃຫ້ເລື່ອນຜ່ານເນາະ ບໍ່ຕ້ອງມາເວົ້າບູລີກັນ ບໍ່ຕ້ອງມາອັນນັ້ນ ພີ່ນ້ອງເອີຍເນາະ. ນີ້ເຮົາບໍ່ມີ ເຮົາກໍເຮັດຢູ່ໄປແບບຕາມພາສາຫັ້ນລະ. ຢູ່ໄປ ຫຼັງຈາກເຮັດໄຮ່ເຮັດນາແລ້ວກໍລ້ຽງງົວລ້ຽງຄວາຍຢູ່ໃນນາເນາະ. ອາດຈະແລ້ວນາພຸ້ນແຫຼະ ຈັ່ງຊິຫາເງິນເຮັດເຮືອນ. ແລ້ວນາຊິຫາເງິນເຮັດເຮືອນ. ແມ່ນ. ເອົ້າ ຖາມເລື່ອງວຽກຕໍ່ພີ່ນ້ອງເອີຍ ເພາະວ່າມີຄົນມາຖາມ ແຊັດມາຫາຄົນງານນັ້ນແຫຼະ ເພາະວ່າເພິ່ນວ່າຕິດຕໍ່ໃຫ້ແດ່ເດີ ເພິ່ນອາດຊິເຫັນຄລິບເຫັນຫຍັງນັ້ນແຫຼະ ວ່າສາວນາງຢາກໄປເຮັດງານບໍ່ ອີ່ຫຍັງປະມານນີ້ນະ. ແຕ່ວ່າສາວນາງນີ້ພ້ອມຊິໄປຫາເພິ່ນມື້ໃດລະ ພ້ອມຊິໄປເຮັດວຽກນີ້? ເຮົາກໍຊິໄປລອງເບິ່ງເນາະ ຄັນບໍ່ຮູ້ ຄັນເຮົາເຮັດບໍ່ໄດ້ ເຮົາກໍຕ້ອງເມືອເນາະ. ແມ່ນ ເຮົາກໍໄປລອງເບິ່ງ ຄັນວ່າເຮັດໄດ້ເຮົາກໍເຮັດຕໍ່. ແມ່ນ ແຕ່ວ່າຂ້ອຍໃຫ້ເຈົ້າຖາມເບິ່ງລາຍລະອຽດກ່ອນ. ໂດຍ. ດຽວຊິເອົາເບີໃຫ້ເນາະ ເພາະວ່າຢູ່ວຽງນີ້ແຫຼະພີ່ນ້ອງເອີຍ ເພິ່ນຢາກໄດ້ຄົນງານ ເພິ່ນວ່າ. ບໍ່? ເອົາຄົນງານ 18 ປີຂຶ້ນໄປເດີ ເພິ່ນວ່າ. ຢາກໄດ້ມາຂາຍເຝີ ຂາຍເຂົ້າປຽກ ຂາຍອີ່ຫຍັງຊ່ອຍວ່າຊັ້ນນະ. ໂດຍ ໂດຍ. ມາກິນຢູ່ນຳ ພັກນຳ ເພິ່ນວ່າ. ບໍ່ໄດ້ນອນນຳດອກວ່າ? ບໍ່ ຄົນໃນຫ້ອງນີ້ແຫຼະ ບໍ່ຈ້ອຍ. ອໍ. ມີເອື້ອຍຜູ້ໜຶ່ງຢູ່ພີ່ນ້ອງເອີຍ ເປັນເອື້ອຍຢູ່ທາງວຽງພຸ້ນລະ. ໂດຍ ໂດຍ. ເພິ່ນຫາຄົນງານຢູ່ ຢາກໄດ້ຄົນງານວ່າຊັ້ນ ມາຂາຍເຂົ້າປຽກຊ່ອຍກໍໄດ້. ເຮັດໄດ້ບໍ່? ຈັ່ງໃດກໍໃຫ້ສາວນາງ ເຮົາບໍ່ຮູ້ ເຮົາກໍຕ້ອງໄປລອງເບິ່ງ. ແມ່ນ ໃຫ້ສາວນາງອັນລົມເບິ່ງ. ແມ່ນ. ລາຍລະອຽດເປັນແນວໃດກໍໄດ້. ແມ່ນ. ເນາະ. ໂດຍ ວ່າເຈົ້າຂ້ອງໃຈຕົວໃດ ເຈົ້າກໍຖາມເພິ່ນນັ້ນແຫຼະ ວ່າເຮົາຂຶ້ນໄປແລ້ວເຮົາຊິເຮັດໄດ້ບໍ່ ຫຍັງ ໃຫ້ເພິ່ນເວົ້າຄ່າວໆໄປເບິ່ງຫັ້ນນະ. ແມ່ນ. ວ່າເລີ່ມງານຈັກໂມງ ເຮັດງານຈັກໂມງ ແບບນີ້. ແມ່ນ ໆ. ຢູ່ນຳເຂົາ ກິນນຳເຂົາບໍ່? ແມ່ນ ກໍຖາມໃຫ້ລະອຽດຫັ້ນນະ. ແມ່ນ. ຖາມເພິ່ນວ່າ ເພິ່ນວ່າກິນຢູ່ ກິນນຳເພິ່ນ ຢູ່ນຳເພິ່ນ ພັກນຳເພິ່ນຫັ້ນລະ. ແຕ່ວ່າເລື່ອງເງິນດຳເງິນເດືອນ ເຮົາກໍບໍ່ໄດ້ຖາມຫັ້ນນະ ບໍ່ຈ້ອຍ. ເຮົາບໍ່ແນ່ວ່າທາງສາວນາງນີ້ຊິໄດ້ໄປບໍ່ຫັ້ນນະ. ລາວວ່າ ແມ່ນ ຕິດຕໍ່ໃຫ້ແດ່ເດີວ່າຊັ້ນນະ. ເຮົາກໍເລີຍຂໍເບີເພິ່ນເອົາໄວ້. ມີຫຍັງລະກະໃຫ້ຄຸຍກັບເພິ່ນ ລົມກັບເພິ່ນເນາະ. ໂດຍ. ສາວນາງ. ໂດຍ. ຢູ່ວຽງພຸ້ນລະພີ່ນ້ອງເອີຍ. ແມ່ນ. ມາມື້ນີ້ກໍສາວນາງກໍໄດ້ງານແລ້ວເດ້ນີ້. ໂດຍ. ສາວນາງລາວກໍຊິໄປບໍ່? ເຮົາກໍຟັງເບິ່ງກ່ອນເນາະ ວ່າງານດີຫຼືບໍ່ດີ ເຮົາກໍຟັງ ສາວນາງຊິໄປຢູ່ບໍ່ ຫຼືວ່າຈັ່ງໃດ? ຄັນວ່າເນາະ ເຮົາກໍໄປລອງເບິ່ງ ຄັນວ່າເຮົາເຮັດໄດ້ ເຮົາກໍເຮັດໄດ້ ຄັນເຮົາເຮັດບໍ່ໄດ້ ເຮົາກໍເມືອເນາະ. ໂອ້ ແມ່ນໆໆ ກໍມີແຕ່ວ່າຄືອ້າຍເວົ້າຫັ້ນແຫຼະ ໂທຖາມເພິ່ນກ່ອນ ລາຍລະອຽດ ລົມກັບເພິ່ນກ່ອນເນາະ ພີ່ນ້ອງເອີຍ. ໂດຍໆ. ໂທຄຸຍໂທລົມເພິ່ນ ເຮົາຄິດວ່າເຮົາເຮັດໄດ້ຕາມທີ່ເພິ່ນເວົ້າ ເຮົາກໍຂຶ້ນໄປ ຖ້າວ່າເຮົາເຮັດບໍ່ໄດ້ ເຮົາກໍບອກເພິ່ນ ເຮົາຢ້ານບໍ່ໄດ້ໄປອີ່ຫຍັງກໍບອກເພິ່ນເນາະ. ໂດຍໆ. ເພິ່ນຈັ່ງຊິບໍ່ໄດ້ຄອງ ເພິ່ນແຊັດມາກະສອງສາມມື້ຄືນຫຼັງນີ້ແຫຼະພີ່ນ້ອງ ແຕ່ວ່າເຮົາເຂົ້າມາບໍ່ໄດ້ ຫາສາວນາງບໍ່ໄດ້ພີ່ນ້ອງເອີຍເນາະ. ເນື່ອງຈາກວ່າຝົນຕົກ ນ້ຳກໍຖ້ວມ. ແມ່ນ ຝົນຕົກຄູ່ມື້ເນາະ. ຝົນຕົກແຮງ ຫາກະເຊົ້າມື້ນີ້ ແມ່ນ ເລີຍເຂົ້າມາບໍ່ໄດ້ພີ່ນ້ອງເອີຍເນາະ. ເພາະວ່າບ້ານສາວນາງກັບບ້ານຂອງພວກເຮົາກໍໄກກັນຫຼາຍເຕີບເດ້ພີ່ນ້ອງເອີຍ ໄກເຕີບ. ໄກຫຼາຍເຕີບ. ບໍ່ແມ່ນ ສາວນາງຢູ່ບ້ານຍາງສູງເນາະ ເຂົາກໍຢູ່ບ້ານ ກວ່າແລ້ວ ກວ່າແລ້ວບໍ່ຈ້ອຍ ອອກມາແຕ່ບ້ານເຮົາມັນກໍ 5 ກິໂລແລ້ວ. ແມ່ນໆ. ມັນເປັນ 10 ໂລ. ເນາະ 10 ປາຍພຸ້ນແຫຼະເນາະ 10 ປາຍກິໂລ 20 ພຸ້ນລະ ລວມກັນໄດ້ພີ່ນ້ອງເອີຍ. ໄກເຕີບຢູ່. ນັ້ນເວົ້າພາສາຕູ້ພາຍນະ. ແມ່ນ. ແຕ່ລົມລາຍລະອຽດ ຕູ້ພາຍຈີບເອື້ອຍເຈົ້າບໍ່ດຽວນີ້? ແມ່ນ ລາວຈີບເອື້ອຍຂ້ອຍ. ລາວບໍ່ໄດ້ຈີບເຈົ້າແລ້ວ? ແມ່ນ ລາວວ່າເອື້ອຍຫັ້ນແບບ ຜູ້ໃຫຍ່ກວ່າ ສາວນາງແບບສາວນາງມີຜູ້ບ່າວຫຼາຍລະວ່າ. ໂອ້ ຍອມແພ້ ມີຜູ້ບ່າວຫຼາຍລະຍອມແພ້ ຕູ້ພາຍຍອມແພ້. ແມ່ນ ໆ. ໂອ້ຍ ຕູ້ພາຍເນາະ ຍອມແພ້. ໃຫ້ສາວນາງຫາຜູ້ບ່າວໃໝ່ລະວ່າ. ໃຫ້ສາວນາງຫາຜູ້ບ່າວໃໝ່. ໂດຍ. ຜູ້ໃດກໍຖາມວ່າບໍ່ໄດ້ໄປຜູກແຂນອັນນັ້ນບໍ່ ຕາກອນ. ຂ້ອຍວ່າຂ້ອຍບໍ່ໄດ້ໄປ. ໃຜຖາມນະ? FC. ເຫັນອ້າຍລຳໄປຖາມ. ໃຜໂທມາຖາມ? FC. ຖາມວ່າໄປຜູກແຂນປະຕູກ້ອນ. ແມ່ນ. ໂອ້ ມື້ນັ້ນລາວຂຶ້ນອັນນັ້ນຜູກແຂນລາວເດ້. ຜູກແຂນມັດແຂນ ບ່າວໜອມໄດ້ໄປເນາະ. ແມ່ນ. ເຫັນໃນບ່າວໜອມຖ່າຍຄລິບລົງຢູ່. ຊານອັນນັ້ນຫັກບໍ່ໄດ້ໜ້າຕາ. ໂອ້ ຍາຍຢ້ານຊານຫັກບໍ່ຍາຍ? ໂອ້ຍ ບໍ່ຫັກດອກຍາຍ. ມັນບໍ່ຫັກດອກເນາະ ຄົນກໍບໍ່ໄດ້ມີນ້ຳໜັກປານໃດ. ບໍ່ຈ່ອຍກິນເຂົ້າແລ້ວບໍ່ກິນນີ້? ບໍ່ມີນ້ຳໜັກປານໃດເນາະ. ກິນຢູ່ ເຂົ້າ ບໍ່ໄດ້ກິນ ອັນ ໂອ້ຍ ຂອບມົກຂອບໃຈຫຼາຍໆເດີຍາຍເດີ. ເຮົາກໍມາ ເພິ່ນແຕ່ງເຂົ້າມາສູ່ກິນພີ່ນ້ອງເນາະ ຍາຍເພິ່ນກະເຖິງແບບວ່າ ແມ່ນ ເພິ່ນໃຈດີ ເພິ່ນເຖິງວ່າເພິ່ນຊິເປັນຄອບຄົວທີ່ວ່າລຳບາກແດ່ ແຕ່ເພິ່ນກະຈິດໃຈດີໄດ໋ພີ່ນ້ອງເອີຍ. ໂດຍ ທາງຄອບຄົວຂອງສາວນາງ ກໍບໍ່ມີເນາະ ບໍ່ມີນ້ຳປະປາ ມີແຕ່ນ້ຳກິນນ້ຳສ້າງເນາະ. ແມ່ນ ມີແຕ່ກິນນ້ຳສ້າງ ກິນນ້ຳບົກຄວາຍກໍຄືກັນນັ້ນແຫຼ້ວ. ແມ່ນ. ນ້ຳກອກນ້ຳຫຍັງບໍ່ມີບໍ່? ໄດ້ຄືກັນ. ບໍ່ມີ ມີແຕ່ນ້ຳສ້າງ. ນ້ຳບາດານກໍບໍ່ມີ? ບໍ່ມີ. ເຮົາບໍ່ໄດ້ຊື້ເນາະ ຊື້ນ້ຳສ້າງ ແບບຫາກິນນ້ຳສ້າງທຳມະຊາດນີ້ລະ. ຍາມນີ້ກໍກິນນ້ຳສ້າງ. ແມ່ນ ບໍ່ມີເງິນຊື້. ເຮົາກິນນ້ຳສ້າງ ນ້ຳທຳມະຊາດ ນ້ຳຝົນບາງເທື່ອ. ມັນກໍເຮືອນລາວ ດີແລ້ວ ມັນກໍສະອາດດີເນາະ ແບບທຳມະຊາດດີ. ບໍ່ໜອມມາແລ້ວພຸ້ນ. ປະລົດຢູ່ໃສ? ລາວປະຢູ່ພຸ້ນ. ຍ່າງມາບໍ່ ບໍ່ໜອມ? ໂຕ ຍ່າງເລາະທົ່ງມາມື້ນີ້ ພິລຶກແທ້ບໍ່ໜອມ. ເຮົາກໍເປີດໃຈຫາຜູ້ບ່າວເນາະ ຜູ້ໃດສົນໃຈກໍທັກຫາ. ຄົນທັກຫາຫຼາຍຢູ່ບໍ່? ແມ່ນ ທັກແບບເຂົາໂທມາທາງເບີ ບໍ່ແມ່ນເຂົາ. ກໍໄດ້ຄຸຍກັບເຂົາຢູ່ເນາະ. ໄດ້ຄຸຍຢູ່. ຄິດວ່າມີບໍ່ຄົນຖືກໃຈທີ່ໄດ້ຄຸຍນະ? ຍັງບໍ່ເຫັນໜ້າຕາເຂົາ ຍັງບໍ່ຮູ້ທາງນີ້. ຢ້ານວ່າຟັງສຽງຊື່ໆນະ ແບບວ່າ ຟັງສຽງກໍມັນບໍ່ຮູ້ເດ້ ເຮົາບໍ່ໄດ້ເຫັນໜ້າຕາເນາະ. ໂທມາເບີຕົງ ຍັງບໍ່ເຫັນໜ້າຕາ. ທາງເບີອັດຄູ່ມື້ເນາະ. ມັນກໍເປັນທຳມະດາແຫຼະ ທີ່ວ່າເຮົາເປີດໃຈ ແລ້ວກໍມີຜູ້ບ່າວໂທມາຈີບມາລົມຫັ້ນນະ. ມັນກໍເໝືອນອັນນັ້ນແຫຼະພີ່ນ້ອງເອີຍເນາະ. ເຮົາບໍ່ແນ່ໃຈເດ້ ເຮົາກໍຍັງ ເຮົາວ່າເວົ້ານຳນະໄດ້ຢູ່ເນາະ. ຕ່າງຄົນຕ່າງໂສດກໍທຳມະດາ. ກໍເໝືອນໃນອັນຊ່ອງຫຍັງວະ ບໍ່ຈ່ອຍ ທີ່ຫາຄູ່ຫັ້ນນະ. ອອກໃນໂທລະທັດນະ. ແບບເຮົາກໍບໍ່ລັງກຽດ ເຮົາກໍເວົ້ານຳແບບໄດ້ເບິດ. ໂອ້ ເວົ້າໄດ້ໝົດ. ເວົ້າໄດ້ໝົດທຸກຄົນເນາະ. ແມ່ນ. ອ້າວ ຄົນດັງ. ສາວນາງກໍເວົ້າໄດ້ໝົດທຸກຄົນ ແຕ່ວ່າຕອນນີ້ກໍຊິເບິ່ງງານເບິ່ງການກ່ອນ. ສາວນາງກໍຊິຫາງານເນາະ ຢູ່ວຽງເນາະ. ວ່າ FC ທາງໃດກໍແຈ້ງມາແດ່ເດີ ສາວນາງຊິໄປວຽງເນາະ. ແຈ້ງ ວ່າມີງານເນາະ. ແຈ້ງເດ້ ເພິ່ນແຈ້ງມາເດ້. FC ຝັ່ງໄທ ແລະ ຝັ່ງລາວເນາະ. ມີແຕ່ເຈົ້ານະຕິດຕໍ່ຫາເພິ່ນມື້ແລງນີ້ເນາະ. ໂດຍ ລອງໂທລອງເບິ່ງ. ລອງໂທລອງເບິ່ງ. ພໍໄປກໍໄປ. ແມ່ນ. ເນາະ ມັນຢູ່ທີ່ເຈົ້າຕັດສິນໃຈເອງບັດນີ້. ແມ່ນ. ເປັນແນວໃດ ເລື່ອງງານອີ່ຫຍັງປະມານນັ້ນປະມານນີ້ ກະຖາມເພິ່ນເບິ່ງຫັ້ນນະ. ເພິ່ນກະຫາຄົນງານ. ເຮົາກໍໄປຫາເງິນນັ້ນແຫຼະ ເຮັດເຮືອນເຮັດຊານແລ້ວ ເຮັດເຮືອນຊານ. ສົມມຸດວ່າໄປເຮັດງານແລ້ວນີ້ ບັດຍາມກ່ຽວເຂົ້າຊິລົງມາບໍ່? ຄັນວ່າມີງານເລີຍກໍວ່າເຮົາແບບເຮົາຢູ່ເປັນຕົນເປັນໂຕ ເຮົາກໍບໍ່ມາ. ຄັນເຮົາແບບຢູ່ຂາດໆເຂີນໆ ເຮົາກໍມາ. ຖ້າງານດີ ເງິນດີ. ແມ່ນ. ເຮົາກະຢູ່ເລີຍເນາະ. ໂດຍ ເຮົາກະບໍ່ມາ ກະສົ່ງເງິນມາຈ້າງເອົາ. ໂດຍ. ສົມມຸດວ່າງານມັນ ງານມັນໜັກໜາເນາະ. ເຮົາບໍ່ໄຫວວ່າຊັ້ນຊະ. ເຮົາກໍກັບ. ເຮົາກໍກັບນະ. ແມ່ນ ພີ່ນ້ອງເອີຍເນາະ. ພໍມີເງິນຈ້າງຄ່າລົດໄດ້ຈັ່ງກັບ. ໂດຍ ໂດຍ. ບໍ່ແມ່ນໃຫ້ແມ່ຝາກໄປໃຫ້ ບໍ່ແມ່ນອີກແລ້ວ. ບໍ່ມີດອກ ພໍ່ແມ່ຝາກບໍ່ໄດ້ດອກ. ຊິບໍ່ຕິດຜູ້ວ່າຢູ່ທາງວຽງພຸ້ນບໍ່ບາດນີ້? ຊິຂຶ້ນໄປ ຍັງບໍ່ຮູ້ເນາະ ຜູ້ບ່າວທາງວຽງນີ້ອາດຈະບໍ່ຮູ້. ຄັນບໍ່ເຫັນຖືກໃຈອາດຈະຕິດແລ້ວເນາະ. ເອົາແລ້ວ. ສາວນາງວ່າມັກຜູ້ບ່າວຝຣັ່ງ. ມັກຜູ້ບ່າວຝຣັ່ງ. ໂອ້ ແມ່ນ ຜູ້ບ່າວຝຣັ່ງຫຼາຍເດ້. ໂອ້ຍ ແຖວວຽງ. ເຈົ້າບໍ່ຢ້ານບໍ່ຝຣັ່ງ? ບໍ່ຢ້ານ. ເປັນແນວໃດຄືບໍ່ຢ້ານ? ເອົາ ຝຣັ່ງມັນແບບນັ້ນ ຄົນສູງ ເຮົາມັກຄົນສູງເດ້. ໂອ້ ມັກຄົນສູງຄົນໃຫຍ່. ແມ່ນ. ມັກຄົນສູງຄົນໃຫຍ່ຄົນຍາວ. ແມ່ນ. ເວົ້າເປັນບໍ່? ສະເປັກເລີຍ. ແມ່ນ. ເວົ້າພາສາເປັນຕິ? ເວົ້າພາສາເພິ່ນເປັນ. ເຮົາກໍທັກທາຍ ເຮົາກໍສະບາຍດີເນາະ ເຂົາກໍ ສ່ຳນັ້ນຊື່ໆ. ເຮົາບໍ່ຮູ້ນະ ເຮົາກໍ ຕອນນັ້ນເຮົາໄປ ເຂົາກໍໄປນຳເຮົາເດ້ ເພາະວ່າເຂົາເອີ້ນເຮົາກໍໄປນຳເຂົາ. ແມ່ນບໍ່? ໄປໂລດ. ແມ່ນ ເຂົາຊື້ເຄື່ອງໃຫ້ ຕອນນັ້ນເຮົາໄປວຽງຕອນນັ້ນ. ໂອ້ ຝຣັ່ງນະຊື້ເຄື່ອງໃຫ້ເຈົ້າ. ແມ່ນ. ໄປນຳເຂົາເລີຍ. ແມ່ນ. ແບບມັນຢູ່ໄກກັນ ນອນພັກ ແບບຫ້ອງພັກມັນຢູ່ໄກກັນ ແລ້ວກໍເຂົາໄປພາໄປຊື້ຂອງກິນ ເຮົາກໍໄປນຳກັນ. ເຂົາກໍເຮັດຄືເອື້ອຍນ້ອງແຫຼະ ບໍ່ແມ່ນແຄ່ນະ ເຮັດຄືຄົນຮູ້ຈັກຫັ້ນນະ. ສາວນາງ ເປັນຈັ່ງໃດຄືມັກຝຣັ່ງເອົ້າ? ສາວນາງມັກແບບສະເປັກຫຸ່ນດີ ແບບເຂົາຫຼໍ່ ແບບມັນໂດ່ງ ແບບດັງເຂົາໂດ່ງຫັ້ນນະ. ດັງໂດ່ງ. ແມ່ນ. ຝຣັ່ງນີ້ໃຈດີບໍ່? ມັກຝຣັ່ງດັງໂດ່ງ. ແບບຝຣັ່ງທັງໃຫຍ່ທັງຍາວຄົນລະ. ໂອ້ ສະເປັກຂ້ອຍຫັ້ນນະ ຂ້ອຍມັກ ມັກທັງໃຫຍ່ທັງຍາວ. ສະເປັກຂ້ອຍຫັ້ນ. ແບບວ່າມັກແບບວ່າເພິ່ນລວຍບໍ່ ຫຼືວ່າຈັ່ງໃດ ຝຣັ່ງນີ້ ເປັນຈັ່ງໃດ? ບໍ່ລວຍກໍໄດ້ນະ ຝຣັ່ງ. ບໍ່ລວຍກໍໄດ້ ຂໍແຕ່ເປັນຝຣັ່ງ. ແມ່ນ. ເອົາແລ້ວ. ສາວນາງມັກແບບ ເຄີຍຄົບກັບຝຣັ່ງມາກ່ອນບໍ່? ເຄີຍ. ເຄີຍ. ແມ່ນ ເຄີຍແຫຼະ ແຕ່ເຮົາບໍ່ຮູ້ຈັກພາສາ ເຮົາກໍຟັງຊື່ ໆ. ໄປຄົບກັນຢູ່ໃສກັບຝຣັ່ງ? ຢູ່ເຟສເນາະ ທາງເຟສ. ເຟສ.